ວັນທີ 30 ພຶດສະພານີ້, ເມືອງປະທຸມພອນໄດ້ຈັດພິທີສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດປະຈຳປີ 2025 ຂຶ້ນ ຢູ່ທີ່ບ້ານຫ້ວຍໂກະ ເພື່ອສົ່ງເສີມຈິດສຳນຶກໃນການອະນຸລັກ ແລະ ຄຸ້ມຄອງປ່າໄມ້ ອັນເປັນມໍລະດົກອັນມີຄ່າຂອງຊາດ. ໃນພິທີດັ່ງກ່າວໄດ້ຮັບກຽດຈາກທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງຈຳປາສັກເຂົ້າຮ່ວມ, ພ້ອມດ້ວຍຄະນະນຳຈາກພະແນກການທີ່ກ່ຽວຂ້ອງຂັ້ນແຂວງ, ມີຫົວໜ້າຫ້ອງການອ້ອມຂ້າງເມືອງ, ພະນັກງານ, ລັດຖະກອນ, ບັນດາອົງການປົກຄອງບ້ານ, ພໍ່ແມ່ປະຊາຊົນ ພ້ອມດ້ວຍຫຼານນ້ອຍນັກຮຽນເຂົ້າຮ່ວມ. ທ່ານ ກິ່ງແກ້ວ ນາວະພົມ ຮອງເລຂາຄະນະບໍລິຫານງານພັກເມືອງ, ວ່າການເຈົ້າເມືອງປະທຸມພອນ ໄດ້ລາຍງານເຖິງການກະກຽມຄວາມພ້ອມ ແລະ ການດຳເນີນງານກ່ຽວກັບພິທີປູກຕົ້ນໄມ້ໃນຄັ້ງນີ້ຢ່າງມີຄວາມພ້ອມສົມບູນ. ໂອກາດນີ້, ທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງຈຳປາສັກ ກໍໄດ້ໃຫ້ກຽດໂອ້ລົມ, ເຊິ່ງໄດ້ເນັ້ນເຖິງຄວາມສຳຄັນຂອງປ່າໄມ້ຕໍ່ສິ່ງແວດລ້ອມ ແລະ ຊີວິດຂອງມະນຸດ, ເຊິ່ງໄດ້ກ່າວວ່າ ປ່າໄມ້ແມ່ນແຫຼ່ງຜະລິດອອກຊີເຈນ, ຊ່ວຍດູດຊັບຄາບອນໄດອອກໄຊ ແລະ ສົ່ງຜົນໃຫ້ຫຼຸດຜ່ອນໂລກຮ້ອນ. ນອກນັ້ນ, ປ່າໄມ້ຍັງແມ່ນແຫຼ່ງນ້ຳທຳມະຊາດ ແລະ ຖິ່ນອາໄສຂອງສັດປ່າ ແລະ ພືດພັນ. ຫາກບໍ່ມີປ່າໄມ້, ຊີວິດຂອງມະນຸດຈະຂາດດຸນ ແລະ ຂາດສິ່ງແວດລ້ອມທີ່ດີ. ທ່ານຍັງໄດ້ເນັ້ນເຖິງບົດບາດຂອງປ່າໄມ້ໃນການສົ່ງເສີມເສດຖະກິດ ເຊັ່ນ ການຜະລິດໄມ້, ຢາສະໝຸນໄພ ແລະ ຜະລິດຕະພັນຈາກປ່າໄມ້. ພ້ອມນັ້ນກໍຍັງໄດ້ຊີ້ນຳໃຫ້ຄະນະພັກ, ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນທຸກຊັ້ນຄົນ ເຂົ້າມາມີສ່ວນຮ່ວມຢ່າງເອົາໃຈໃສ່ໃນການປູກ ແລະ ຄຸ້ມຄອງປ່າໄມ້ ໃຫ້ເປັນພື້ນຖານທີ່ຍືນຍົງໃນການພັດທະນາເສດຖະກິດສັງຄົມຂອງຊາດ. ຈາກນັ້ນກໍໄດ້ມີການມອບເງິນຊຸກຍູ້ໃຫ້ແກ່ອົງການປົກຄອງບ້ານຫ້ວຍໂກະຈຳນວນ 10 ລ້ານກີບ, ພ້ອມທັງມອບຂອງຂວັນໃຫ້ແກ່ຫຼານນ້ອຍນັກຮຽນ ເນື່ອງໃນໂອກາດວັນເດັກນ້ອຍສາກົນ 1 ມິຖຸນາທີ່ຈະມາເຖິງນີ້.